ສະບາຍດີ ສະບາຍດີເນາະ. ສຳລັບຄລິບວິດີໂອໂຕນີ້ ເຮົາຈະມາແນະນຳວິທີການດາວໂຫຼດວິດີໂອຈາກເຟສບຸກມາເກັບໄວ້ໃນເຄື່ອງເນາະ. ສຳລັບວິທີດາວໂຫຼດວິດີໂອນັ້ນເນາະ ເຮົາຈະໃຊ້ແອັບໂຕນີ້ເນາະ ໂຕນີ້ ຖ້າຫາກວ່າໃຜຍັງບໍ່ທັນມີແອັບໂຕນີ້ ກະສາມາດກັບຄືນໄປເບິ່ງໄດ້ເນາະ ຄືຄລິບທີ່ເຮົາໄດ້ສອນດາວໂຫຼດວິດີໂອຈາກຢູທູບມາເກັບໄວ້ເຄື່ອງເນາະ. ສຳລັບວິທີດາວໂຫຼດໂຕນີ້ເດີ ສາມາດກັບໄປເບິ່ງໄດ້ເນາະ. ເມື່ອເຮົາດາວໂຫຼດແອັບໂຕນີ້ມາແລ້ວ ໃຫ້ເຮົາເຂົ້າໄປເຟສບຸກ ເພື່ອວ່າຈະໄປດາວໂຫຼດວິດີໂອເນາະ. ເຂົ້າມານີ້ນະ ຄືວິດີໂອນີ້ເນາະ. ຄືເຮົາຢາກໄດ້ວິດີໂອໂຕນີ້ ເຮົາກະມາດາວໂຫຼດກັນ ໃຫ້ເຮົາມາເຂົ້າບ່ອນຄຳວ່າແຊນີ້ກ່ອນ ກົດເຂົ້າໄປເນາະ ແຊບ່ອນນີ້ ກົດປັບ ມັນຈະຂຶ້ນແບບນີ້ມາໃຫ້ເຮົາກົດບ່ອນຄຳວ່າຕົວເລືອກເພີ່ມເຕີມ ກົດເຂົ້າໄປ ມັນຈະຂຶ້ນແບບນີ້ມາໃຫ້ເຮົາມາກົດໃສ່ຄຳວ່າຂໍ້ຄວາມ ປັບ ແບບນີ້ເນາະ. ແລ້ວຈາກນັ້ນໃຫ້ເຮົາມາກົດຈຶ້ງໃສ່ບ່ອນຂໍ້ຄວາມທີ່ວ່າເປັນ www.facebook ແລ້ວກະມີຕົວເລກນີ້ເນາະ ກົດຈຶ້ງບາດໜຶ່ງ ມັນຈະຂຶ້ນແບບນີ້ມາ ໃຫ້ເຮົາກົດເລືອກທັງໝົດ ຈາກນັ້ນໃຫ້ເຮົາກົດວ່າຄັດລອກ ມັນຈະຂຶ້ນແອັບໂຕນີ້ເດ້ງຂຶ້ນມາໃຫ້ເຮົາ ເຫັນບໍ່? ໃຫ້ເຮົາກົດເຂົ້າແອັບນີ້ເລີຍ. ຈະສັງເກດວ່າວິດີໂອໂຕທີ່ເຮົາຈະດາວໂຫຼດ ມັນຈະຂຶ້ນມາແລ້ວມີປຸ່ມສີແດງໆນີ້ພ້ອມເນາະ. ໃຫ້ເຮົາກົດເຂົ້າບ່ອນປຸ່ມສີແດງນີ້ເນາະ ແລ້ວເປັນອັນລູກສອນລົງ ກົດເຂົ້າໄປເນາະ ມັນຈະຂຶ້ນແບບນີ້ມາ ແລ້ວໃຫ້ເຮົາກົດເຂົ້າບ່ອນປຸ່ມແດງໆນີ້ອີກເນາະ ກົດປັບ ແລ້ວກະໃສ່ຊື່ວິດີໂອທີ່ເຮົາຕ້ອງການ ຈະລອງໃສ່ເປັນ FB ເນາະ ບ່ອນນີ້ກໍແລ້ວແຕ່ແຕ່ລະຄົນເລີຍເນາະ ກົດຕົກລົງເມື່ອຂຽນເສັດ ເມື່ອຂຽນແລ້ວແລ້ວເນາະ ເຫັນບໍ່ ມັນຈະທຳການດາວໂຫຼດໃຫ້ເຮົາ ນີ້ ເມື່ອມັນດາວໂຫຼດແລ້ວ ມັນຈະໂຊວ່າ ໂຊແບບນີ້ເນາະ. ແລ້ວຈະຮູ້ໄດ້ໄດວ່າມັນດາວໂຫຼດມາຢູ່ອັນເຄື່ອງແທ້ເນາະ. ໃຫ້ເຮົາໄປເຂົ້າເບິ່ງບ່ອນແກລາຣີເນາະ ຫຼືວ່າເປັນໄຟລ໌ສ່ວນຕົວນີ້ເນາະ. ອັນນີ້ຈະເຂົ້າແກລາຣີເບິ່ງເນາະ. ນີ້ ແລ້ວແຕ່ໂທລະສັບຂອງແຕ່ລະຄົນເດີ ລອງຊອກໆເບິ່ງ. ນີ້ມັນຈະຢູ່ນີ້ເນາະ. ນີ້ຄືວິດີໂອໂຕນີ້ ດາວໂຫຼດມາຮຽບຮ້ອຍແລ້ວເນາະ. ກົດເບິ່ງ ເຫັນບໍ່? ເປັນວິທີການງ່າຍໆເນາະ ສາມາດເຮັດຕາມໄດ້ເລີຍ. ຖ້າຫາກວ່າໃຜຕ້ອງການຢາກດາວໂຫຼດວິດີໂອຈາກເຟສບຸກນະ. ສຳລັບວິທີການດາວໂຫຼດວິດີໂອຈາກເຟສບຸກມາເກັບໄວ້ເຄື່ອງເນາະ ກະໝົດເທົ່ານີ້ລະ. ຖ້າຫາກຄລິບນີ້ເປັນປະໂຫຍດເນາະ ກະຢ່າລືມກົດໄລ້ ກົດແຊ ແລະ ຢ່າລືມກົດຊັບສະໄຄຣບ໌ເດີ ເພາະວ່າເວລາເຮົາລົງຄລິບໃໝ່ໆນະ ຈະບໍ່ພາດຄລິບດີໆ ທີ່ເຮົາເອົາມານຳສະເໜີກັນເນາະ. ຂໍຂອບໃຈ.